ນີ້ຄືສິ່ງໜຶ່ງທີ່ຜົມທຳຜິດກັບຄອບຄົວ ຄັບ ຜົມກໍຈະເອົາເວລາທີ່ຜົມໄດ້ພັກຕົງນີ້ ຫຼື ຢຸດໄປໃຫ້ຄອບຄົວ. ຢາກບອກອະໄລກັບລູກສາວໄໝ? ລູກສາວ ມັນຈະມີຈັກກີ່ຄົນພີ່ນ້ອງ ທີ່ຈະເສຍເວລາທີ່ຢູ່ນຳຄອບນຳຄົວເຈົ້າຂອງ ລ້ຽງລູກລ້ຽງເຕົ້າເຈົ້າຂອງ ເພື່ອໄປຊ່ອຍຄົນອື່ນເນາະ ທັງທີ່ບໍ່ແມ່ນຄອບຄົວຂອງຕົວເອງ. ເຮົາເຮັດດີຈົນຊິຕາຍນະ ແຕ່ເຂົາມາຈັບຈຸດວ່າເຮົານະບໍ່ໂປ່ງໃສຕ່າງໆນານາ. ອັນນີ້ແຫຼະ ໂອ້ ເສຍຄວາມຮູ້ສຶກເດ້ພີ່ນ້ອງ ເສຍຄວາມຮູ້ສຶກ ເສຍໃຈແຮງ ເຫັນໃຈເລີຍ ບ່າວກ້ອງເຫັນໃຈເລີຍ. ຫຼາຍໆຄົນກໍຄົງຊິເຫັນໃຈປະຊາຊົນ ຄົນທີ່ເພິ່ນໄດ້ຜົນກະທົບຈິງໆ ເພິ່ນກໍເຫັນໃຈ ຈັກຊິເວົ້າວ່າຈັ່ງໃດພີ່ນ້ອງເອີຍ. ເພິ່ນເຫັນໃຈຈິງໆເນາະ. ຄົນດີຈະຖືກກັ່ນແກ້ງແບບນີ້ແຫຼະພີ່ນ້ອງເອີຍ ຄົນດີນະຈະຖືກກັ່ນແກ້ງແບບນີ້ແຫຼະ. ນີ້ເສຍໃຈແຮງອີ່ຫຼີພີ່ນ້ອງເອີຍ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງໄທຝັ່ງລາວເດີຄັບ ພີ່ນ້ອງ. ສຳລັບສາຍບຸນທຸນຄົນອື່ນເນາະ ດຽວນີ້ ໂອ້ຍ ດັງແຮງອີ່ຫຼີເນາະ ແຕ່ດັງຢູ່ປະເທດໄທເດ້ພີ່ນ້ອງເອີຍ. ສາຍບຸນທຸນຄົນອື່ນຢູ່ປະເທດໄທ ແຕ່ວ່າບ່າວກ້ອງຄິດເນາະ ວ່າປະເທດໄທນີ້ຄືເຂົາເຈົ້າຕ້ອງການຕວດຄວາມໂປ່ງໃສເນາະ ຂອງກອງທຶນຕ່າງໆ ມູນນິທິຕ່າງໆເນາະພີ່ນ້ອງເນາະ ວ່າມີການໝູນວຽນເງິນຄຳຈັ່ງໃດເນາະ. ການໝູນວຽນ ເອົາເງິນອອກໄປເຮັດຫຍັງແດ່ ເອົາໄປເຮັດໄປສ້າງແດ່ ຄືຄົນໄທເຂົາເຈົ້າຕ້ອງໄດ້ຮູ້ເບິດ ມັນຕ້ອງມີຄວາມໂປ່ງໃສ ເຖິງຈະຢູ່ໄດ້ເນາະ ຖ້າຢູ່ໃນປະເທດໄທ ຄືເຂົາເຈົ້າຕວດ ເຂົາເຈົ້າຫຍັງແບບນີ້ໂຄດດີເລີຍພີ່ນ້ອງ. ຈັ່ງຊີ້ເລີຍເນາະ ຄືມັນມີຄວາມໂປ່ງໃສ ຜູ້ໃດເຮັດເນາະ ຖ້າວ່າຜູ້ໃດແບບຢາກຄົດຢາກໂກງ ຢາກເອົາເງິນທີ່ຄົນທີ່ເຂົາເຮັດບຸນແທ້ໆນີ້ ເອົາໄປກິນເອງ ຢາກໄປໃສ່ກະເປົາເຈົ້າຂອງເອງຫັ້ນນະ. ອັນນີ້ເຮົາຕວດສອບໄດ້ເນາະ ຄືປະເທດໄທນີ້ເຂົາເຈົ້າເຮັດຄັກອີ່ຫຼີພີ່ນ້ອງເອີຍ. ຜູ້ໃດເອົາເງິນສີແປກໆແດ່ ແບບວ່າໄປເຮັດໄປສ້າງແດ່ ໄປຊ່ອຍເຫຼືອ ແຕ່ວ່າບັດຕານີ້ເຮົາຮູ້ຄວາມຈິງແລ້ວພີ່ນ້ອງເອີຍ ເງິນນັ້ນຄືເງິນຈາກຊາວບ້ານ ເງິນຈາກພໍ່ແມ່ພີ່ນ້ອງທີ່ເຂົາເຈົ້າເຊື່ອອົກເຊື່ອໃຈ ຄົນທີ່ເຂົາໄປຊ່ວຍເຫຼືອເນາະ ເຂົາໄປຊ່ວຍເຫຼືອເນາະ ບ່າວກ້ອງຈະບໍ່ອ້າງຊື່ເນາະ ເຂົາໄປຊ່ວຍເຫຼືອປະຊາຊົນເນາະ ຊ່ວຍເຫຼືອປະຊາຊົນທີ່ເຂົາເຈົ້າຕົກທຸກໄດ້ຍາກ ທີ່ລຳບາກຈິງໆ. ມີບຸກຄົນນີ້ສາຍບຸນເນາະ ສາຍບຸນ ສາຍຊ່ວຍເຫຼືອເນາະ ສາຍຊັບພອດເລີຍແຫຼະ ສາຍຊັບພອດເນາະ ທີ່ແບບຂາດບໍ່ໄດ້ເລີຍ ເປັນທັງສາຍຊ່ວຍເຫຼືອຕ່າງໆນານາ ເປັນແທ່ງເລີຍແຫຼະເນາະ ບຸກຊົນຢ່າງດຽວເລີຍເນາະພີ່ນ້ອງເນາະ. ບຸກຊົນຢ່າງດຽວເພື່ອປະຊາຊົນຂອງຕົວເອງເນາະ ເພື່ອປະຊາຊົນຂອງຕົວເອງ. ແຕ່ວ່າກັບມາມື້ນີ້ເນາະ ຄືປະເທດໄທເນາະ ເຂົາເຈົ້າຕ້ອງການຄວາມໂປ່ງໃສພີ່ນ້ອງ. ອັນນີ້ຄືບ່າວກ້ອງກໍຍິນດີເຫັນນຳພີ່ນ້ອງເອີຍ. ບ້ານບ່າວກ້ອງກໍຢາກໃຫ້ມີແບບນັ້ນຄືກັນເນາະ ຢາກໃຫ້ມີຄວາມໂປ່ງໃສເວລາຄົນບໍລິຈາກຫຍັງມາເນາະ ເງິນຄຳກຳແກ້ວເຂົ້າບັນຊີແຕ່ລະບາດທຸກສະຕາງ ຄືເຮົາຕ້ອງນຳສະເໜີຄວາມໂປ່ງໃສຂອງເຮົາເນາະ ເພື່ອໃຫ້ມີຄວາມເຊື່ອໃຈຈາກພໍ່ແມ່ພີ່ນ້ອງທີ່ເຂົາເຈົ້າບໍລິຈາກເຂົ້າມາ ເພື່ອຄົນທີ່ເຂົາເຈົ້າເຮັດບຸນເຂົ້າມາ ໃຫ້ເຂົາເຈົ້າເຫັນນຳ ເຂົາເຈົ້າຮູ້ນຳວ່າເງິນແຕ່ລະບາດທຸກສະຕາງ ບໍ່ແມ່ນວ່າອີ່ຫຍັງເດ້ພີ່ນ້ອງ. ບາງທີຄົນເຂົາເຈົ້າເຮັດບຸນ ເຂົາເຈົ້າກໍຢາກເຮັດຈິງໆ ບໍ່ແມ່ນວ່າເຮັດໄປແລ້ວ ບໍລິຈາກໄປແລ້ວ ບໍ່ແມ່ນວ່າຈະບໍ່ໄດ້ຍິນຂ່າວເງິນຕົວເອງເດ້ ກໍຢາກໄດ້ຍິນຂ່າວເງິນຕົວເອງທີ່ເຮັດບຸນໄປ ທີ່ຄິດວ່າບໍລິຈາກໄປຊ່ວຍເຫຼືອຄົນ ແລ້ວມັນເຖິງຄົນຈິງໆ ບໍ່ແມ່ນວ່າເອົາເງິນສ່ວນນັ້ນນະ ທີ່ເຂົາບໍລິຈາກໄປນີ້ເຂົ້າກະເປົາຕົວເອງເນາະ. ອັນນີ້ແຫຼະພີ່ນ້ອງ ທີ່ເຂົາເຈົ້າມາຈັບເປັນປະເດັນດຽວນີ້ນະ ພີ່ນ້ອງທີ່ຝັ່ງໄທເນາະ. ບ່າວກ້ອງກໍເຫັນອົກເຫັນໃຈຄືກັນເນາະ ຄືພີ່ທີ່ລາວໄປຊ່ອຍເນາະພີ່ນ້ອງເນາະ ເຮົາຈະບໍ່ອອກຊື່ເພິ່ນດອກເນາະພີ່ນ້ອງເນາະ ທີ່ເພິ່ນເຂົ້າໄປຊ່ອຍນີ້ພີ່ນ້ອງ ຖ້າບ່າວກ້ອງເບິ່ງເນາະ ໂອ້ຍ ບ່າວກ້ອງກໍໄດ້ ຖ້າບ່າວກ້ອງເບິ່ງນີ້ ເພິ່ນຊ່ອຍຈິງໆເນາະ ແລ້ວປະຊາຊົນຄົນທີ່ເພິ່ນເດືອດຮ້ອນນະ ເພິ່ນກໍເຫັນອົກເຫັນໃຈຜູ້ຊາຍຄົນນີ້ຈິງໆ ເພິ່ນຄືເປັນຕົວແທ່ງ ໂຕແບບຊ່ວຍເຫຼືອຈິງໆ ຊ່ວຍເຫຼືອເຈົ້າໜ້າທີ່ທະຫານທີ່ຢູ່ໃນຊາຍແດນ ເພິ່ນໄປສ້າງບັງເກີຕ່າງໆນານາ ໄປຊັບພອດຂອງຢູ່ຂອງກິນ ໄປຊັບພອດເຄື່ອງອຳນວຍຄວາມສະດວກໃຫ້ເຈົ້າໜ້າທີ່ທະຫານ ຄືສຸດຍອດເລີຍ. ບ່າວກ້ອງ ບໍ່ແມ່ນວ່າບ່າວກ້ອງບໍ່ຕິດຕາມ ບ່າວກ້ອງຕິດຕາມເບິ່ງເນາະ ເລື່ອງລາວຂອງເພິ່ນເນາະພີ່ນ້ອງເນາະ. ແລ້ວຄົນດີໆແບບນີ້ເນາະພີ່ນ້ອງເນາະ ມັນຈະຖືກບຸກຄົນບຸກຄົນໜຶ່ງທີ່ແບບຕົວເອງເຮັດບໍ່ໄດ້ຄືເຂົາ ແຕ່ອອກມາເວົ້າ ອອກມາເວົ້າເພື່ອອີ່ຫຍັງເນາະ ເພື່ອອີ່ຫຍັງ? ປ ປົ້າໝາຍຄືກັນເບິດເນາະ, ຄົນທີ່ອອກມາເວົ້າ ຄົນທີ່ອອກມາວິພາກວິຈານກໍເປົ້າໝາຍຄືກັນເບິດ ຄືພັດທະນາປະເທດ ແລະກໍດູແລປະຊາຊົນຂອງຕົວເອງເນາະ. ແຄ່ຢາກອອກມາເຮັດອີ່ຫຍັງ ບ່າວກ້ອງບໍ່ເຂົ້າຂ້າງເລີຍ ເວົ້າຕາມຄວາມຈິງ ບ່າວກ້ອງເຂົ້າຂ້າງຄົນທີ່ຊ່ວຍ. ແລ້ວຄົນທີ່ເຂົາເຈົ້າຊ່ວຍໄປ ບ່າວກ້ອງກໍຮູ້ຢູ່ວ່າ ຫຼາຍໆຄົນກໍຢາກຮູ້ຄວາມຊັດເຈນ ຢາກຮູ້ຄວາມປ່ອງໃສເນາະ ຄືເພິ່ນກໍອອກມາເວົ້າເບິດເປືອກເລີຍແຫຼະພີ່ນ້ອງ ຄວາມປ່ອງໃສ. ຖ້າວ່າພີ່ນ້ອງຊິເຂົ້າໄປເບິ່ງເນາະ ພີ່ນ້ອງເຂົ້າໄປເບິ່ງເລີຍເນາະ. ມື້ວານນີ້ແຫຼະ ມື້ວານນີ້ແຫຼະ ບ່າວກ້ອງໄດ້ຕິດຕາມເລື່ອງລາວ ໂອ້ຍ ບ່າວກ້ອງເຫັນໃຈ ຈົນຊິໄຫ້ນຳລາວນະ ເຮົາເຮັດດີຈົນຊິຕາຍນະ. ແຕ່ເຂົາມາຈັບຈຸດວ່າເຮົານະບໍ່ໂປ່ງໃສຕ່າງໆນານາ. ອັນນີ້ແຫຼະ ໂອ້ ເສຍຄວາມຮູ້ສຶກເດ້ພີ່ນ້ອງ ເສຍຄວາມຮູ້ສຶກ ເສຍໃຈແຮງ ເຫັນໃຈເລີຍ ບ່າວກ້ອງເຫັນໃຈເລີຍ. ຫຼາຍໆຄົນກໍຄົງຊິເຫັນໃຈປະຊາຊົນ ຄົນທີ່ເພິ່ນໄດ້ຜົນກະທົບຈິງໆ ເພິ່ນກໍເຫັນໃຈ ຈັກຊິເວົ້າວ່າຈັ່ງໃດພີ່ນ້ອງເອີຍ. ເພິ່ນເຫັນໃຈຈິງໆເນາະ ຄົນດີຈະຖືກກັ່ນແກ້ງແບບນີ້ແຫຼະພີ່ນ້ອງເອີຍ ຄົນດີນະຈະຖືກກັ່ນແກ້ງແບບນີ້ແຫຼະ. ນີ້ເສຍໃຈແຮງອີ່ຫຼີພີ່ນ້ອງເອີຍ. ບ່າວກ້ອງເປັນຄົນລາວຄົນໜຶ່ງທີ່ຕິດຕາມຂ່າວເລື່ອງລາວເລື່ອງນີ້ ມັນຈະມີຈັກກີ່ຄົນພີ່ນ້ອງ ທີ່ຈະເສຍເວລາທີ່ຢູ່ນຳຄອບນຳຄົວເຈົ້າຂອງ ລ້ຽງລູກລ້ຽງເຕົ້າເຈົ້າຂອງ ເພື່ອໄປຊ່ອຍຄົນອື່ນເນາະ ທັງທີ່ບໍ່ແມ່ນຄອບຄົວຂອງຕົວເອງເນາະ ທັງທີ່ບໍ່ແມ່ນຄອບຄົວຂອງຕົວເອງ ແຕ່ວ່າເພິ່ນຄິດວ່າໄປຊ່ອຍຄົນອື່ນໄດ້ບຸນ ຊື່ນໃຈທີ່ໄດ້ຊ່ອຍຄົນ. ບາງຄົນບໍ່ມີກິນມີຢາກ ໄດ້ຜົນກະທົບຕໍ່ສຶກສົງຄາມຂະເໝນກັບໄທ ໄດ້ຜົນກະທົບເດືອດຮ້ອນຕ່າງໆນານາ. ບາງຄົນເສຍເຮືອນເສຍຊານໄປເນາະ ພີ່ນ້ອງເນາະ ເພື່ອຫຼົບອອກຈາກຈຸດທີ່ມັນຮ້ອນ ຈຸດທີ່ມັນເຂດທີ່ບໍ່ປອດໄພເນາະ ຫຼົບອອກມາ. ກະມີບຸກຄົນ ບຸກຄົນນີ້ແຫຼະ ພີ່ຊາຍຄົນນີ້ທີ່ໃຈຫຼໍ່ ໜ້າຕາດີເລີຍວ່າໄດ້ເນາະ ໃຈຫຼໍ່ໜ້າຕາດີ ມີໜວດມີເຂົາຈັກໜ່ອຍ ແຕ່ວ່າເພິ່ນນະຈິດໃຈດີ ຈິດໃຈດີ ເວົ້າຕາມຄວາມຈິງ ເຖິງວ່າເພິ່ນຈະມີເບື້ອງຫຼັງແນວໃດບໍ່ແນວໃດ ເຮົາກໍບໍ່ວ່າ ຄືນີ້ຄືກັນ ທີ່ເພິ່ນສະແດງອອກເຈດຕະນາດີຂອງເພິ່ນທີ່ຢາກຊ່ອຍປະຊາຊົນຄົນໄທຈິງໆ. ນີ້ສິ່ງສຳຄັນເນາະ ສິ່ງສຳຄັນຄືເພິ່ນຢາກຊ່ອຍຄົນໄທຈິງໆ ບໍ່ແມ່ນວ່າເພິ່ນຈະເຮັດເອົາໜ້າເອົາຕາ ບໍ່ແມ່ນເພິ່ນຈະເຮັດເອົາໜ້າເອົາຕາ ເພິ່ນລົງພື້ນທີ່ ເວົ້າຈັ່ງຊີ້ຊະ ເພິ່ນລົງພື້ນທີ່ດີກວ່າລັດຖະບານເນາະ ເວົ້າຕາມຄວາມເປັນຈິງເນາະ ທີ່ເຮົາເຫັນມາເນາະ ເຮົາກໍເວົ້າໃນຕາມຄວາມຮູ້ສຶກເຮົາ ທີ່ເຮົາເຫັນການສະແດງທີ່ເຂົາເຈົ້າເບິ່ງແຍງປະຊາຊົນເນາະ ເພິ່ນກໍເປັນຄົນທຳມະດາເນາະ ບໍ່ໄດ້ມີກຽດມີຍົດອີ່ຫຍັງເນາະ ກໍແຄ່ເພິ່ນເປັນຄົນທີ່ມີຈິດໃຈຢາກຊ່ອຍຄົນໄທດ້ວຍກັນ ແມ່ນບໍ່ພີ່ນ້ອງ? ພີ່ນ້ອງເຫັນບໍ່? ເຫັນການກະທຳຂອງລາວບໍ່? ລາວເສຍເວລາຢູ່ນຳຄອບນຳຄົວ ລ້ຽງລູກລ້ຽງເຕົ້າລາວ ເພື່ອໄປຊ່ອຍປະຊາຊົນເນາະ ຈັກສ່ຽງເປັນສ່ຽງຕາຍແດ່ເນາະ ໄປປະທະກັບຄົນຂະເໝນຕ່າງໆນານາ ໄປປະເຊີນໜ້າກັບຫຼາຍໆຢ່າງພີ່ນ້ອງ ອັນຕະລາຍເລີຍແຫຼະເນາະ ອັນເວົ້າຕາມຄວາມຈິງອັນຕະລາຍເລີຍແຫຼະ. ຄົນເຮົາມັນຈະເສຍສະຫຼະໄດ້ສ່ຳໃດເນາະ ຖ້າວ່າບໍ່ແມ່ນປະເທດຊາດ ຖ້າວ່າເພິ່ນບໍ່ຮັກປະເທດຊາດຈິງໆ ຖ້າເພິ່ນບໍ່ຮັກປະຊາຊົນຄົນໄທຈິງໆເນາະ ເພິ່ນຈະເຮັດແບບນີ້ໄປເພື່ອຫຍັງຫັ້ນນະພີ່ນ້ອງ? ຍ້ອນວ່າເພິ່ນຮັກປະເທດໄທ ຍ້ອນວ່າເພິ່ນລັກປະເທດໄທ ຍ້ອນວ່າເພິ່ນຢາກໄດ້ແຜ່ນດິນໄທ ບໍ່ຢາກໃຫ້ຜູ້ໃດມາລຸກລານ ບໍ່ຢາກເສຍດິນແດນໃຫ້ໃຜ. ໄທກໍຄືໄທເນາະ ຈະໄປຍອມເຮັດຫຍັງເນາະພີ່ນ້ອງເນາະ. ນີ້ຄືຈິດໃຈທີ່ເຮົາເບິ່ງ ທີ່ລາວຖ່າຍທອດອອກມາ ທີ່ພີ່ຊາຍລາວຖ່າຍທອດອອກມາ ໃຫ້ຄົນຮູ້ວ່າເຫື່ອແຮງທີ່ລາວເຮັດໄປ ລາວເຮັດເພື່ອຫຍັງ? ພີ່ນ້ອງເຂົ້າໃຈບໍ່? ທີ່ບ່າວກ້ອງມາເວົ້ານີ້ ຄົນເຮັດດີນະ ເປັນຫຍັງມັນຄືຕ້ອງຈຳເປັນຕ້ອງມີຄົນມາຈອບມາແນມແບບນີ້ນະ? ເງິນ ເຂົ້າໃຈຢູ່ ເງິນທີ່ປະຊາຊົນທີ່ເພິ່ນຊ່ອຍເຫຼືອໄປ ພີ່ນ້ອງກໍຄົງຈະເຫັນເພິ່ນສ້າງນັ້ນສ້າງນີ້ ຖ້າວ່າເອົາທຶນເຈົ້າຂອງ ເອົາເງິນເຈົ້າຂອງເຮັດເອງ ມັນຈະພໍບໍ່ເນາະ ພີ່ນ້ອງເນາະ? ນີ້ຄືພີ່ຊາຍຄົນນີ້ນະ ເພິ່ນເອົາຊື່ສຽງໄປຮັບປະກັນເອົາເລີຍເນາະ ໄປຮັບປະກັນເອົາເລີຍວ່າ ທ່ານຈະຊ່ອຍມານີ້ ມັນຈະຊ່ອຍເຖິງມືຄົນທີ່ໄດ້ຜົນກະທົບເດືອດຮ້ອນຈິງໆ ແນ່ນອນເນາະ. ຄືລາວເອົາຊື່ສຽງລາວມາຮັບປະກັນແລ້ວນະພີ່ນ້ອງ ພີ່ນ້ອງເຊື່ອບໍ່? ບ່າວກ້ອງເຊື່ອເດ້ວ່າເງິນທຸກບາດທຸກສະຕາງທີ່ລາວໃຊ້ອອກໄປ ຕ້ອງມີປະໂຫຍດທຸກຢ່າງເນາະ ເຊັ່ນ ເຮັດຖະໜົນຫົນທາງ ເຮັດກຳບອກກຳບັງຕ່າງໆນານາ ແລ້ວກະຫຼາຍໆຢ່າງເນາະ ທີ່ອຳນວຍຄວາມສະດວກໃຫ້ປະຊາຊົນ ແລະກະເຈົ້າໜ້າທີ່ທະຫານຕ່າງໆນານາ. ນີ້ຄືຄວາມເປັນໄທ ນີ້ຄືຄວາມຮັກປະເທດໄທ ແລະກະຄວາມເປັນຫ່ວງເປັນໃຍຂອງປະຊາຊົນຄົນໄທເນາະ ທີ່ພີ່ຊາຍຄົນນີ້ເຂົາເຈົ້າຄິດເຫັນເນາະ ພີ່ນ້ອງເນາະ. ແຕ່ມື້ນີ້ເຂົາເຈົ້າຖືກມາຈັບຜິດ ຖືກມາຕວດສອບຄວາມໂປ່ງໃສເນາະ ວ່າເງິນບໍລິຈາກຕ່າງໆນານານັ້ນ ເອົາໄປໃຊ້ຫຍັງແດ່. ອ້າວ ບັດຕານີ້ຕຳຕຶກເລີຍບັດຕານີ້. ຕອນທີແລກກະ ເຂົາເຈົ້າອາດຈະບໍ່ໄດ້ຄິດເລື່ອງລາວເລື່ອງນີ້ ຫຼືຈັ່ງໃດເນາະ ພີ່ນ້ອງເນາະ. ແຕ່ເຮົາກໍເບິ່ງແລ້ວ ແລ້ວເຂົາເຈົ້າກໍອອກມານຳສະເໜີເລື່ອງລາວເງິນໃນບັນຊອກບັນຊີ ຄ່າໃຊ້ຈ່າຍຕ່າງໆນານາ ທີ່ເຂົາເຈົ້ານຳສະເໜີອອກມາ. ແຕ່ກໍມີຫຼາຍຄົນເນາະ ຈະໄປຢ່ຳຢີ ຢຽບຢ່ຳເນາະ ພີ່ນ້ອງເນາະ. ແຕ່ເຮົາບໍ່ເຄີຍ ພີ່ນ້ອງ. ຖ້າວ່າເຮັດບຸນໄປແລ້ວເນາະ ພີ່ນ້ອງເນາະ ເຮັດບຸນໄປແລ້ວ ມັນກໍຄືເຮົາຕ້ອງເຮັດໃຈໂປ່ງໃສເນາະ ເຮັດໃຈໂປ່ງໃສ ເຮັດໃຈເບົາເວີງໆເລີຍແຫຼະເນາະ ເພື່ອໃຈເຮົາຈັ່ງຊິສະຫງົບ ວ່າແລ້ວກໍໄດ້ເນາະ ພີ່ນ້ອງເນາະ. ຈັ່ງຊິຢູ່ໃນຈຸດໆນັ້ນໄດ້ເນາະ. ເພາະວ່າເງິນທີ່ເຮົາເຮັດໄປແຫຼະ ຄືເຮົາໄດ້ບຸນແລ້ວແຫຼະ ໄດ້ບຸນແນ່ນອນແຫຼະ. ຖືວ່າເຂົາເຈົ້າໄປເຮັດແນວຫຍັງກໍຊ່າງເນາະ ພີ່ນ້ອງເນາະ ແຕ່ເຮົາໄດ້ບຸນແນ່ນອນທີ່ເຮົາໄດ້ທານໄປແລ້ວເນາະ ພີ່ນ້ອງເນາະ. ເອົາ ປະມານນີ້ພີ່ນ້ອງ ພີ່ນ້ອງຄິດເຫັນຈັ່ງໃດເນາະ ພີ່ນ້ອງເອີຍ. ບ່າວກ້ອງເຫັນໃຈລາວຫຼາຍເນາະ ຊິຜິດຊິຖືກຈັ່ງໃດກໍແລ້ວແຕ່ເນາະ ແຕ່ວ່າບ່າວກ້ອງເຫັນໃຈຫຼາຍເນາະ ເຫັນໃຈຫຼາຍ. ເຮົາເຮັດດີຈົນລົ້ມຕີຕາຍ ແຕ່ມາຖືກຈັບຜິດຈາກປາກຄົນເນາະ. ເອົ້າ ພີ່ນ້ອງເອີຍ ປະມານນີ້ນະ ພີ່ນ້ອງເນາະ. ພະພຸດທະເຈົ້າເພິ່ນຍັງຖືກເຂົາເວົ້າເຂົາຈົ່ມເນາະ ພີ່ນ້ອງເນາະ. ເຮົາເປັນຄົນບຸດຄົນທຳມະດາເນາະ ມັນກໍເປັນເລື່ອງທຳມະດາແຫຼະເນາະ ພີ່ນ້ອງເນາະ. ເອົ້າ ຂອບໃຈຫຼາຍໆ ຂອບຄຸນຫຼາຍໆ ທັງພໍ່ແມ່ພີ່ນ້ອງຄົນໄທຄົນລາວເຮົາເນາະ.